ມີລາຍຊື່ທີ່ເຈົ້າໜ້າທີ່ໄອສ໌ຈະມາຈັບຕົວໄປນັ້ນ ໃນຂະນະທີ່ເຮົາຍັງບໍ່ທັນໄດ້ຖືກຈັບຕົວເນາະ ໃນຂະນະທີ່ເຮົາຢູ່ປັດຈຸບັນນີ້ ເຮົາຄວນຈັດການຊັບສິນຊັບສົມບັດຂອງເຮົາແບບໃດ ກ່ອນທີ່ເຈົ້າໜ້າທີ່ໄອສ໌ຈະຈັບຕົວເຮົາ. ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະພີ່ນ້ອງ. ມື້ນີ້ແມ່ບ້ານກໍມາເປີດພື້ນທີ່ໃຫ້ອ້າຍອຸ່ນ ເພິ່ນວ່າເພິ່ນຢາກສົ່ງຂໍ້ຄວາມຫາ FC ທີ່ FC ພະຍາຍາມສົ່ງເມສເສດຫາ ແຕ່ວ່າເຮົາບໍ່ສາມາດຣີພລາຍ ຫຼືວ່າເຮົາບໍ່ສາມາດຕອບຄືນໄດ້ ເນື່ອງຈາກວ່າບາງທີເພິ່ນອາດຈະມີການຂັດຂ້ອງກ່ຽວກັບເນັດເວີກຂອງເພິ່ນບໍ ເພາະວ່າເຮົານີ້ສາມາດຕິດຕໍ່ຫາຫຼາຍໆຄົນໄດ້ ແຕ່ວ່າບໍ່ສາມາດແອນເຊີທີ່ເພິ່ນຖາມມາເນາະ ເຮົາກະ ເພື່ອວ່າເພິ່ນກະອາດຊິຫງຸດຫງິດ ເຮົາກະເຫັນເມສເສດຂອງເພິ່ນສົ່ງມາບັກຫຼາຍໆ ເຮົາບໍ່ສາມາດຕອບຄືນຫາໄດ້ເນາະ. ຜູ້ນັ້ນແມ່ນໃຜ? ແອນໂນລາ ຮອດ ຄັນໄດ້ເຫັນເມສເສດ ໄດ້ເຫັນວິດີໂອນີ້ແລ້ວ ຕິດຕໍ່ຫາເຮົາໃໝ່ເດີ ທາງເຟສບຸກ ອຸນນີ ວົງພະຈັນ ຫຼືວ່າອີເມວ unni2002@yahoo.com ຕິດຕໍ່ມາທາງໃດທາງໜຶ່ງໂຕນີ້ກໍໄດ້ເດີ. ຂອບໃຈ. ໂອເຄເນາະ ອັນນີ້ຖ້າຫາກວ່າໄດ້ເຫັນເມສເສດ ຫຼືວ່າໄດ້ເຫັນຄລິບນີ້ແລ້ວເນາະ ເຮົາບໍ່ໄດ້ຂີ້ຄຸຍ ເພາະວ່າເຮົາພະຍາຍາມຫຼາຍເທື່ອແລ້ວ ເຮົາກໍບໍ່ສາມາດຕິດຕໍ່ຫາໄດ້ ບໍ່ສາມາດຣີພລາຍຄືນໄດ້ເນາະ ແຕ່ວ່າເຮົາກໍຝາກໄປນຳຄລິບນີ້ເນາະ. ແຕ່ວ່າມື້ນີ້ເຮົາກໍຈະມີເລື່ອງມາເລົ່າໃຫ້ທຸກຄົນໄດ້ຟັງ ເລື່ອງນັ້ນກໍຄື ກ່ຽວກັບເງິນອິນເວັດສະເມັນ ພີ່ນ້ອງ ເຮົາຊິເຮັດແນວໃດ? ຫຼາຍຄົນກໍຊິວ່າເງິນອິນເວັດອີ່ຫຍັງເນາະ ອັນນີ້ແມ່ບ້ານຈະມາເວົ້າໃຫ້ຟັງວ່າມີ FC ຖາມມາວ່າ ເຮົາກໍຂອບໃຈ FC ເນາະ FC ຖາມວ່າຖ້າຫາກວ່າເຮົາມີເງິນ 401k ເຮົາຄວນເຮັດແນວໃດກັບເງິນກ່ອນທີ່ຈະຖືກເຈົ້າໜ້າທີ່ໄອສ໌ຈັບຕົວ? ບໍ່ແມ່ນມີແຕ່ 401k ມີເງິນອັນແບບເພັນຊັນຈາກໂຮງງານບໍ່ເອີຍ ມີກ່ຽວກັບສະຕັອກບໍ່ເອີຍ ກ່ຽວກັບອິນເວັດສະເມັນ ທຸກສິ່ງທຸກຢ່າງກ່ຽວກັບອິນເວັດສະເມັນທີ່ກ່ຽວກັບມີຊື່ຂອງເຮົາ. ເອົາຈັ່ງຊີ້ຊະເນາະ ພີ່ນ້ອງເນາະ ຖ້າຫາກວ່າສະມາຊິກຄອບຄົວຂອງທ່ານ ຫຼືວ່າຍາດຕິພີ່ນ້ອງ ຫຼືຄົນໃກ້ຕົວເນາະ ຖ້າຫາກວ່າຮູ້ໂຕວ່າມີລາຍຊື່ທີ່ເຈົ້າໜ້າທີ່ໄອສ໌ຈະມາຈັບຕົວໄປນັ້ນ ໃນຂະນະທີ່ເຮົາຍັງບໍ່ທັນໄດ້ຖືກຈັບຕົວເນາະ ໃນຂະນະທີ່ເຮົາຢູ່ປັດຈຸບັນນີ້ ເຮົາຄວນຈັດການຊັບສິນຊັບສົມບັດຂອງເຮົາແບບໃດ ກ່ອນທີ່ເຈົ້າໜ້າທີ່ໄອສ໌ຈະຈັບຕົວເຮົາ ຈັບກໍດີ ຫຼືບໍ່ຈັບກໍດີເນາະ ອັນນີ້ເຮົາບໍ່ສາມາດຄາດເດົາໄດ້ວ່າ ໄອສ໌ເຂົາເຈົ້ານະຈະມາຈັບເອົາເຮົາມື້ໃດ ເພາະວ່າຊື່ຂອງເຮົາມີຢູ່ໃນລິດຂອງເຂົາແລ້ວ ເຂົາສາມາດຈັບເຮົາໄດ້ຕະຫຼອດເວລາ. ແຕ່ວ່າສິ່ງທີ່ເຮົາຄວນປ້ອງກັນ ແກ້ໄຂ ຕຽມຕົວຕຽມພ້ອມນັ້ນ ເຮົາຄວນເຮັດຈັ່ງໃດກັບຊັບສິນທີ່ເຮົາມີຢູ່ ເປັນຕົ້ນວ່າ ໜຶ່ງ ເງິນໃນບັນຊີທະນາຄານ, ຊື່ທີ່ເປັນເຈົ້າຂອງບ້ານ, ເງິນ 401k ຫຼືວ່າເງິນອິນເວັດ ຫຼືວ່າເງິນທີ່ເຮົາເອົາໄປລົງທຶນຕ່າງໆນັ້ນເນາະ ແລະກະເງິນເພັນຊັນຢູ່ໂຮງງານ ສ່ວນຫຼາຍມີສອງ 401k ກັບເພັນຊັນຢູ່ໂຮງງານ. ແມ່ນເນາະ ເງິນ ບັດນີ້ເຮົາກໍຈະມາອະທິບາຍໃຫ້ຟັງວ່າ ບາງຄົນພີ່ນ້ອງຢູ່ທາງເມືອງລາວທີ່ເຫັນຄລິບກໍອາດຈະບໍ່ເຂົ້າໃຈວ່າ ໂອ້ ເງິນ 401k ມັນແມ່ນຫຍັງ ຫຼືວ່າບາງຄົນທີ່ມາຢູ່ນີ້ກໍຍັງບໍ່ທັນໄດ້ເຂົ້າໃຈວ່າເງິນ 401k ແມ່ນອີ່ຫຍັງເນາະ. ບາງຄົນກໍເຂົ້າໃຈແລ້ວ ບາງຄົນກໍຍັງບໍ່ທັນເຂົ້າໃຈ ແຕ່ວ່າແມ່ບ້ານຂໍອະທິບາຍໃຫ້ສຳລັບຄົນທີ່ບໍ່ທັນໄດ້ເຂົ້າໃຈວ່າເງິນ 401k ແມ່ນຫຍັງເນາະ. ເງິນ 401k ແມ່ນເງິນເອົາໄປລົງທຶນສຳລັບເອົາໄວ້ກະສຽນອາຍຸ ກໍຄືເອົາໄວ້ຕອນເຮົາຣີທາຍ ຫຼືວ່າເງິນເຮົາກະສຽນ. ອັນນີ້ແມ່ນເງິນທີ່ໄດ້ຈາກໂຮງງານເນາະ ຄືເຮົາໄປເຮັດການ ແລ້ວທາງໂຮງງານບ່ອນທີ່ເຮົາເຮັດວຽກເນາະ ເຂົາເຈົ້າກໍຈະມີໂຄງການ ບາງໂຮງງານກໍມີເງິນ 401k ໃຫ້ ບາງໂຮງງານກໍບໍ່ມີ. ເງິນ 401k ນັ້ນແມ່ນເງິນທີ່ຫັກອອກຈາກເງິນເດືອນເຮົາ ຫັກອອກຈາກເພເຊັກ ເພື່ອເອົາໄປລົງທຶນໃນເວລາເຮົາກະສຽນອາຍຸ. ຄັນເວົ້າວ່າລົງທຶນກໍຄືວ່າມັນຄັກເນາະ ອັນນີ້ແມ່ນເງິນອອມ ເງິນທ້ອນຂອງເຮົາວ່າຊັ້ນຊະ. ແຕ່ວ່າເງິນທ້ອນນີ້ແມ່ນທາງໂຮງງານເຂົາເຈົ້າກໍເອົາໄປລົງທຶນໃຫ້ເຮົານັ້ນແຫຼະ. ຖ້າຫາກວ່າໂຮງງານໄດ້ກຳໄລດີ ເງິນ 401k ຂອງເຮົາມັນກໍຈະເພີ່ມຂຶ້ນ. ອັນນີ້ແມ່ນເງິນລົງທຶນເອົາໄວ້ສຳລັບຄົນທີ່ກະສຽນອາຍຸເນາະ. ອັນນີ້ແມ່ນເຮົາມາທຳຄວາມເຂົ້າໃຈນຳກັນ. ແລ້ວບາດນີ້ຖ້າຫາກວ່າຄົນໃດທີ່ຮູ້ໂຕວ່າມີເງິນ 401(k) ແລ້ວ ແລະ ມີລາຍຊື່ທີ່ຈະຖືກສົ່ງກັບເມືອຍັງປະເທດລາວນັ້ນ ຫຼືວ່າມີລາຍຊື່ ຫຼືມີຄວາມສ່ຽງທີ່ເຈົ້າໜ້າທີ່ ICE ຈະມາຈັບຕົວ, ແຕ່ວ່າເຮົາກໍແນະນຳວ່າໃຫ້ຖອນອອກມາເນາະ. ບາງຄົນກໍຈະຖາມວ່າຖອນແບບໃດ? ກໍຄືເຮົາເຮັດວຽກຢູ່ໂຮງງານໃດ ເຮົາກໍໄປຫາ HR ເນາະ, ເຮົາກໍໄປອະທິບາຍໃຫ້ເຂົາຟັງວ່າ ໂອ້ ຕອນນີ້ຂ້ອຍມີບັນຫາ ກໍຄືຂ້ອຍມີລາຍຊື່ ບາງເທື່ອຂ້ອຍອາດຈະຖືກເຈົ້າໜ້າທີ່ ICE ຈັບຕົວໄປ ແຕ່ວ່າປັດຈຸບັນນີ້ຂ້ອຍຕ້ອງການຖອນເງິນອອກມາ. ແນະນຳວ່າໃຫ້ຖອນອອກມາສາກ່ອນເນາະ, ຖອນອອກມາເຂົ້າໃນບັນຊີທະນາຄານຂອງເຮົາ. ແລ້ວຫຼັງຈາກຍ້າຍຈາກເງິນ 401(k) ມາໃສ່ເງິນບັນຊີທະນາຄານແລ້ວ, ບັດນີ້ເຮົາຈະໃສ່ຊື່ເຮົາບໍ່ໄດ້ໃດ໋ບັດນີ້. ເພາະສະນັ້ນເຮົາຕ້ອງປ່ຽນຊື່ໃຫ້ຄົນທີ່ເຮົາໄວ້ໃຈທີ່ສຸດ ກໍຄືເປັນລູກ ເປັນເມຍ. ລູກກໍຕ້ອງແມ່ນລູກທີ່ໄວ້ໃຈໃດ໋, ຄັນລູກໄວ້ໃຈບໍ່ໄດ້ກໍສ່ຳກັບບໍ່ວ່າເນາະ. ອັນນີ້ຫຼາຍໆຄອບຄົວມັນກໍເຄີຍມີທີ່ແບບວ່າພໍ່ແມ່ລູກ ເວົ້າເລື່ອງເງິນວ່າຊັ້ນຊະ, ທຸກຄົນກໍຮູ້ດີເນາະ, ເວົ້າເລື່ອງເງິນ ເຫັນເງິນໜ້າດຳ ເຫັນຄຳໜ້າເສົ້າເນາະພີ່ນ້ອງ. ອັນນີ້ເຮົາກໍແລ້ວແຕ່ຄອບຄົວວ່າເຮົາເອົາໄວ້ກັບຄົນທີ່ເຮົາໄວ້ໃຈທີ່ສຸດເນາະ, ເຮົາກໍໃສ່ຊື່ເຂົາເຈົ້າໄວ້. ເພາະວ່າຫຍັງ? ເພາະວ່າເຮົາບໍ່ສາມາດຮູ້ໄດ້ວ່າອະນາຄົດຂ້າງໜ້າມັນຈະເກີດຫຍັງຂຶ້ນ. ຖ້າຫາກວ່າມັນເກີດແລ້ວ, ຖາມວ່າແກ້ໄຂໄດ້ບໍ່? ແກ້ໄຂໄດ້, ແຕ່ວ່າມັນເກີດຄວາມຫຍຸ້ງຍາກ, ໂດຍສະເພາະກ່ຽວກັບເງິນ 401(k) ເນາະ. ສຳລັບຄົນທີ່ຖືກສົ່ງໄປເມືອງລາວແລ້ວ, ແລ້ວເຮົາຈະເຮັດແນວໃດກັບເງິນ 401(k)? ເພາະວ່າເງິນນີ້ຄົນອື່ນບໍ່ສາມາດແຕະຕ້ອງໄດ້ ນອກຈາກຕົວເຮົາເອງ. ເພາະວ່າຫຍັງ? ເພາະວ່າມັນຕ້ອງມີ number password ມັນຕ້ອງມີອັນນ່າ ID ທີ່ເຮົາຕ້ອງໄດ້ log in ເຂົ້າໄປ. ໂອເຄ. ອັນນີ້ມັນແມ່ນເງິນສະເພາະຂອງເຮົາເອງ, ໂດຍທີ່ວ່າເມຍກໍບໍ່ສາມາດມາຈັດການເລື່ອງເງິນໄດ້, ເພາະວ່າເຮົາຕ້ອງເປັນຄົນເຊັນອອກມາກັບມືເຮົາເອງເນາະ. ຫຼັງຈາກທີ່ເຮົາຍ້າຍໄປແລ້ວ ເຂົ້າບັນຊີທະນາຄານແລ້ວ, ອັນນີ້ກໍຕ້ອງແມ່ນເຮົາຊິໃຫ້ໃສ່ຊື່ເມຍບໍ? ໃສ່ຊື່ລູກບໍ? ຖ້າຫາກວ່າເກີດກໍລະນີທີ່ເຮົາຖືກສົ່ງໄປລາວ. ເອົາຈັ່ງຊີ້ ໄດ້ເງິນ withdraw ອອກຈາກ 401(k) ເນາະ ແລ້ວກໍເອົາເຂົ້າມາແບັງຂອງເຮົາຫັ້ນລະ. ແຕ່ວ່າໃນແບັງຂອງເຮົາກໍຕ້ອງມີຊື່ joint account ເມຍກໍໄດ້ ຫຼືວ່າລູກກໍໄດ້. ເພາະວ່າ just in case ເຮົາບໍ່ໄດ້ຢູ່ໃນສະຫະລັດອາເມລິກາເນາະ. ອັນນີ້ເຮົາກໍ ສຳລັບຕົວເຮົາ ເຮົາເຮັດແນວນັ້ນ. ແຕ່ສຳລັບຄົນອື່ນ ເຮົາກໍບໍ່ຮູ້ວ່າເຮັດແນວໃດ. ແຕ່ເຮົາຮູ້ແຕ່ວ່າຕອນເຮົາຢູ່ອາເມລິການີ້ ມັນງ່າຍສະດວກ ເພາະວ່າເວລາເຮົາໄປໂທເຂົ້າໄປ ໝ່ອງຊິເອົາເງິນອອກນີ້ ເຂົາເຈົ້າກໍຕ້ອງ verify ວ່າ make sure ວ່າເຈົ້າເປັນເຈົ້າຂອງ account ຕົວນີ້ ແມ່ນບໍ່ລະ? ແມ່ນ ເຂົາເຈົ້າຕ້ອງຖາມຫາ social number. ແມ່ນ make sure ວ່າເຈົ້າຕ້ອງຢູ່ຂ້າງໆຜູ້ທີ່ຊ່ອຍເຈົ້ານີ້. ແມ່ນແລ້ວ. ຄັນເຈົ້າບໍ່ຢູ່ທາງຂ້າງເຂົາເຈົ້າ ເຂົາເຈົ້າສາມາດ ເຈົ້າໜ້າທີ່ທີ່ຮັບສາຍອັນນ່າ ກ່ຽວກັບ 401(k) ເຂົາຈະບໍ່ອະນຸຍາດໃຫ້ຄົນອື່ນຮັບສາຍ ຫຼືວ່າລົມສາຍເດັດຂາດ. ແມ່ນ. ນອກຈາກວ່າເຂົາເຈົ້າຈະຂໍເວົ້ານຳຕົວເອງ ຄືຍົກຕົວຢ່າງວ່າ ສົມມຸດວ່າແມ່ບ້ານບໍ່ເກັ່ງພາສາເນາະ ແລ້ວໃຫ້ອຸ່ນໂທໄປຫາ 401(k) ເຂົາກໍຈະຖາມວ່າ ເຈົ້າແມ່ນໃຜ? ເຮົາກໍຕ້ອງມາເປັນຜົວ. ແລ້ວບາດນີ້ເຂົາເຈົ້າກໍຈະຖາມວ່າ ຂ້ອຍຂໍເວົ້າກັບເມຍເຈົ້າໄດ້ບໍ່? ແມ່ນ. ເຂົາເຈົ້າຈະຖາມວ່າ ເຈົ້າອະນຸຍາດ ສຸມາລີ ເຈົ້າອະນຸຍາດໃຫ້ຜົວເຈົ້ານີ້ລົມສາຍກັບຂ້ອຍບໍ່? ນອກຈາກເຮົາຕອບວ່າ ໂອເຄ ຂ້ອຍອະນຸຍາດ ເພາະວ່າຂ້ອຍບໍ່ໄດ້ພາສາ ຂ້ອຍໃຫ້ຜົວຂ້ອຍເປັນຕາງໜ້າເວົ້າແທນຂ້ອຍ. ຫຼັງຈາກນັ້ນເຂົາເຈົ້າຈຶ່ງຊິດຳເນີນການໃຫ້ ແມ່ນ ຜູ້ທາງຂ້າງສາມາດຊ່ອຍໄດ້. ເຖິງແມ້ແຕ່ວ່າເຮົາໄປຫາ HR ເນາະ ໃຫ້ HR ຊ່ອຍ ເຂົາກໍຈະຖາມ HR ວ່າ HR ແມ່ນໃຜ ໜ້າທີ່ຫຍັງ ຕຳແໜ່ງຫຍັງ ແລ້ວພະນັກງານຂອງເຈົ້າຊື່ຫຍັງ ແລ້ວເຂົາກໍຈະຖາມເຮົາວ່າ ເຈົ້າອະນຸຍາດໃຫ້ HR ນີ້ເວົ້າແທນເຈົ້າໄດ້ບໍ່? ເນາະ ອັນນີ້ແມ່ນເຂົາເຈົ້າຕ້ອງຖາມຄວາມຍິນຍອມຂອງເຮົາກ່ອນວ່າເຮົາຍິນຍອມບໍ່ ເພື່ອຫຍັງ? ເພື່ອຫຼີກລ່ຽງມິດສາຊີບ ຫຼືວ່າຫຼີກລ່ຽງສະແກມເມີນັ້ນເອງເນາະ ວ່າມັນແມ່ນເຮົາແທ້ບໍ່? ເພາະວ່າເວົ້າເລື່ອງເງິນ ອັນນີ້ມັນເປັນເລື່ອງທີ່ສຳຄັນທີ່ສຸດ. ແມ່ນໆ ອັນນີ້ສຳລັບຄວາມສະດວກເນາະ ອັນນີ້ສຳລັບຄວາມສະດວກທີ່ຕິດຕໍ່ຫາ ຊິເອົາເງິນອອກເງິນເຂົ້າຈາກ account ເຮົາ. ຄັນແມ່ນອັນນີ້ເວົ້າຢູ່ສະຫະລັດອາເມລິກາເດ້ ຈັກໜ້ອຍຊິແມ່ບ້ານເຮົາຊິໄປເວົ້າເຖິງຢູ່ ຄັນສົມມຸດວ່າບໍ່ເອົາອອກ ຄືສົມມຸດເຮົາໄປຮອດເມືອງລາວເດ້ຫັ້ນນະ. ສົມມຸດວ່າເນາະ ສົມມຸດວ່າຖ້າຫາກເຮົາວ່າໄປຮອດເມືອງລາວເດ້ ການເອົາເງິນອອກນີ້ຍາກບໍ່? ຍາກເນາະ ຍາກຢູ່ບ່ອນໃດ? ໜຶ່ງ ເຮົາຈະມາຕິດຕໍ່ຫາ ໂທຫາໃຜກໍຍາກ ເພາະວ່າມັນຕ້ອງເປັນເບີອັນນ່າ International International ເນາະ ເປັນເບີຂອງສາກົນ ໂທກໍຍາກ. ແລ້ວບັດນີ້ຄັນໂທມາແລ້ວ ເຂົາເຈົ້າກໍຕ້ອງຖາມຫາ paperwork ຖາມຫາໜັງສື ຕ້ອງໄດ້ເຊັນໜັງສື. ບັດນີ້ສົມມຸດວ່າເຮົາບອກເຂົາວ່າ ຂ້ອຍຖືກເຈົ້າໜ້າທີ່ ICE ສົ່ງກັບເມືອເມືອງລາວ ເຂົາກໍຈະຖາມຫາ proof ຖາມຫາເອກະສານ ເອກະສານຂອງເຈົ້າໜ້າທີ່ ICE ສົ່ງເຈົ້າໄປແບບໃດ ມັນກໍຊິຍາວ ແລ້ວມັນກໍຊິຍາກ ແລ້ວມັນກໍຊິດົນເນາະ. ແມ່ນ ເຮົາຊິມາຄັດຈ້ອນເອົາສັ້ນໆ ນະປັດຈຸບັນນີ້ທີ່ເຮົາມີໂອກາດ ຕອນທີ່ ICE ຍັງບໍ່ຈັບເນາະ ເຮົາມີໂອກາດແລ້ວເຮົາຂ້ຽວເຮັດ. ຄັນສົມມຸດວ່າເຮົາວ່າ ໂອ້ ບັກຈັງຂ້ອຍ ກະຈັງຂ້ອຍ ບັດ ICE ຈັບໄປລະ ໂອ້ຍ ຮູ້ຈັ່ງຊີ້ເຮັດແຕ່ດົນ ຮູ້ຈັ່ງຊີ້ ອັນນ່າ ເອົາອອກແຕ່ດົນແລ້ວກໍແລ້ວນະ ມັນສາຍເກີນໄປລະ ມັນຍາກ. ອັນນີ້ສຳລັບເຮົາໄປທ່ຽວລາວເນາະ ເວລາເຮົາຊິຕິດຕໍ່ຫາແບັງຫາຫຍັງ ເຮົາກໍຕ້ອງ ສ່ວນຊິໂທຫາເຂົາເຈົ້າໄດ້ມັນຍາກ. ແມ່ນ ອີກຢ່າງໜຶ່ງມັນຄວາມສະດວກ ຢູ່ລາວກັບຢູ່ອາເມລິກາມັນກໍ ໂມງໜຶ່ງໂມງກໍບໍ່ຖືກກັນ ແລ້ວເຮົາກໍບໍ່ຮູ້ວ່າເຮົາຈະໂທຫາເຂົາດ້ວຍເບີໃດບາດນີ້. ແມ່ນໆ ກໍມີຢູ່ international number ແຕ່ວ່າ ໄດ້ເສຍເງິນເດ້. ແມ່ນບໍ່? ແມ່ນ. ມັນກໍ ອີກຢ່າງໜຶ່ງ ສົມມຸດເຮົາບໍ່ເກັ່ງພາສາເດ້ ເຮົາຊິຫາໃຜມາເວົ້າ ມາແປໃຫ້ເຮົາຟັງບາດນີ້. ແມ່ນແລ້ວ. ອັນນີ້ກໍຍາກອີກຂໍ້ທີສອງເນາະ. ແມ່ນ. ຫຼາຍອັນຍາກ ຫຼາຍອັນຫຼາຍແນວຍາກ. ແມ່ນ. ເພາະສະນັ້ນເຮົາມີໂອກາດຢູ່ນີ້ ທຸກສິ່ງທຸກຢ່າງເຮົາ plan ahead ແມ່ນ ຈັດການໃຫ້ລຽບຮ້ອຍໂລດ. ແມ່ນເນາະ. ທຸກສິ່ງທຸກຢ່າງໃຫ້ ໃຫ້ມັນແລ້ວ ໃຫ້ເງິນເຂົ້າຢູ່ໃນແບັງເຮົາສາກ່ອນໂລດ. ແມ່ນ ແມ່ນຢູ່ ເຮົາຊິເສຍຄ່າ fee ຄ່ານັ້ນຄ່ານີ້ ຄ່າ tax ຄ່າຫຍັງ ທຸກຄົນກໍຕ້ອງໄດ້ເສຍຄືກັນ ເຮົາກໍຍອມເສຍໄປໂລດ. ເຮົາຍອມເສຍໜ້ອຍ ດີກວ່າເຮົາໄປເມືອງລາວແລ້ວເຮົາບໍ່ໄດ້ຫຍັງເລີຍ ໂດຍທີ່ເຮົາເອົາອອກບໍ່ໄດ້. ຖາມວ່າເອົາອອກໄດ້ບໍ່? ມັນກໍອາດຈະເອົາອອກໄດ້ ມັນອາດຈະມີວິທີ ວິທີໃດໜຶ່ງ ຖ້າເຮົາໄປຈ້າງ lawyer ເຮົາກໍບໍ່ຮູ້ວ່າ lawyer ນັ້ນຈະເອົາເງິນກັບເຮົາຫຼາຍໜ້ອຍສ່ຳໃດ. ອັນໃດກໍແລ່ນຫາແຕ່ lawyer ເຮົາຄວນ save ເງິນທີ່ຈະໄປຫາ lawyer ນັ້ນ ເອົາໄວ້ເປັນເງິນຈ່າຍຄ່າເຊົ່າບ້ານຢູ່ເມືອງລາວຊະ. ແມ່ນເນາະ ແມ່ນ. ອັນນີ້ເຮົາເວົ້າເພື່ອຄວາມສະດວກເນາະ ແລ້ວແຕ່ທ່ານຈະຕັດສິນໃຈເອົາເນາະ. ແມ່ນ. ອັນນີ້ເຮົາກໍບໍ່ແມ່ນ financial advice ມີຫຍັງ ແຕ່ວ່າເຮົາກໍມາເລົ່າສູ່ກັນຟັງ ທີ່ເຮົາຮູ້. ຄັນໃຜມີ comment ທີ່ມີ idea ຊິມາ share leave on the comment ມາ share ໃຫ້ພີ່ນ້ອງລາວເຮົາວ່າວິທີແບບໃດຊິງ່າຍຂຶ້ນ. ແມ່ນໆ ມາ share ກັນພີ່ນ້ອງ ແມ່ນ leave comment. ແມ່ນ ອັນນີ້ກໍແມ່ນຄຳຄິດຄຳເຫັນຂອງພວກເຮົາເນາະ ເພາະວ່າເຮົາແນມເຫັນຂໍ້ຫຍຸ້ງຍາກແລ້ວ. ແມ່ນ. ເພາະວ່າມັນຊິເກີດຫຍັງຂຶ້ນ ແຕ່ວ່າອັນທີ່ດີທີ່ສຸດກໍຄື ເຮົາຄວນຈັດການກັບຊັບສິນຂອງເຮົານີ້ແຫຼະ ໃຫ້ມັນລຽບຮ້ອຍກ່ອນທີ່ເຈົ້າໜ້າທີ່ ICE ຈະມາຈັບຕົວເຮົາ. ຈັບກໍດີ ບໍ່ຈັບກໍດີ ຄັນບໍ່ຈັບກໍແລ້ວໄປເນາະ. ຄັນເກີດກໍລະນີຈັບ ກໍຖືວ່າເຮົາຕຽມພ້ອມ ເຮົາກໍບໍ່ມີບັນຫາເລື່ອງເງິນ ເພາະວ່າເລື່ອງເງິນ 401(k) ເຮົາເອົາອອກມາຈັ່ງໃດມັນກໍເປັນເງິນເຮົາ ຖືກປັບໃໝເລັກໆນ້ອຍໆກໍຢ່າມັນເນາະ ດີກວ່າທີ່ແບບວ່າເຮົາ ຫຍຸ້ງຍາກ ຫຍຸ້ງຍາກ ໜຶ່ງມາຫຍຸ້ງຍາກ ແລ້ວກໍໄປຈ້າງ lawyer ຄືສົມມຸດວ່າເຂົາໃໝເຮົາເນາະ 1,000 2,000 ດີກວ່າເຮົາໄປຈ້າງ lawyer ເບິດຫຼາຍກວ່າຫັ້ນ. ແມ່ນໆ ໂທຫາ lawyer ແຕ່ລະເທື່ອນີ້ບໍ່ແມ່ນໂທຟຣີເດ້ ເຂົາເຈົ້າໄລ່ເປັນຊົ່ວໂມງເດ້ ຢູ່ເມການະ ແມ່ນບໍ່? ແມ່ນໆ ບັດນີ້ເຈົ້າຕິດຕໍ່ນຳເຂົາ ເຈົ້າໂທ ມັນກໍຕ້ອງດົນເປັນຊົ່ວໂມງ ສ່ວນຊິເວົ້າເຂົ້າໃຈກັນ. ມັນຍາກເນາະ ເຮົາ communicate ຊິໂທມາໃຫ້ລູກເມຍເຮົາຕິດຕໍ່ lawyer ທາງນີ້. ແມ່ນ. ອັນນີ້ເຮົາມອງເຫັນທີ່ຄວາມຫຍຸ້ງຍາກ. ແລ້ວອີກຢ່າງໜຶ່ງ ຄັນສົມມຸດວ່າເຮົາໄປຫາ lawyer ບັດນີ້ lawyer ຕ້ອງການເຈ້ຍ ຕ້ອງການ paperwork ທີ່ເປັນພາສາອັງກິດ ເຮົາຊິໄປຫາໃຜ? ເຮົາກໍໄປຈ້າງທະນາຍຄວາມຢູ່ລາວອີກ ແລ້ວເຮົາກໍມາຈ້າງທະນາຍຄວາມຢູ່ເມກາອີກ ຫຼາຍເທື່ອຕໍ່ຫຼາຍຈ້າງ ດີແທ້ແມ່ນເສຍຄ່າ penalty ຫຼືວ່າເສຍຄ່າທີ່ເຂົາເຈົ້າປັບໃໝຫັ້ນ ຖືກກ່ອນເຮົາໄປຈ້າງ lawyer ແລ້ວກໍງ່າຍ ແລ້ວເຮົາກໍເຫັນເງິນເຮົາອີກວ່າ ແມ່ນ ມັນເຂົ້າທະນາຄານແລ້ວ ແລ້ວກໍປ່ຽນຊື່ອີກ ແລ້ວກໍແມ່ນຊື່ joint account ມີຊື່ເມຍເຮົາ ແລ້ວກໍຊື່ເຮົາ ແລ້ວກໍຊື່ລູກ. ຄັນສົມມຸດວ່າເຮົາ joint account ຄັນຖືກສົ່ງເມືອລາວ ເມຍກໍຍັງເອົາຖອນອອກມາໄດ້. ແມ່ນ ລູກເມຍຖອນສົ່ງເງິນໄປຫາສະບາຍ. ແມ່ນ. ເພາະວ່າເຂົາເຈົ້າສາມາດເຂົ້າໄປໃນອັນນ່າ account ຂອງເຮົາໄດ້. ແມ່ນແລ້ວ. ເພາະວ່າເຂົາເຈົ້າກໍເປັນເຈົ້າຂອງຫັ້ນນະ. ແມ່ນເນາະ. ແບບ joint account. ແມ່ນ ທຸກບັນຊີ ທຸກຊັບສິນທີ່ເຮົາມີນະ ຕອນທີ່ເຮົາມີໂອກາດເນາະພີ່ນ້ອງ ຖ້າຫາກວ່າເຮົາມີໂອກາດນະປັດຈຸບັນນີ້ ເຮົາຄວນເຮັດເລີຍໂລດ ເຮົາບໍ່ຕ້ອງຖ້າ. ຄັນເຮົາຖ້າ ເຮົາບໍ່ຮູ້ ບາງເທື່ອ ຄືຍົກຕົວຢ່າງກໍລະນີທີ່ເຮົາໄປລາຍງານຕົວເນາະ ເຈົ້າໜ້າທີ່ອ້າຍບອກໄປລາຍງານຕົວ ເຮົາໄປມື້ນີ້ ເຂົາບອກວ່າ ໂອເຄ ປີໜ້າເຈົ້າຈຶ່ງມາໃໝ່ 3 ມື້ ເຂົາໄປເຄາະເອົາປະຕູຢູ່ບ້ານແລ້ວ. ນີ້ເຫັນບໍ່ ມັນບໍ່ແນ່ບໍ່ນອນ. ບໍ່ແນ່ ແມ່ນແລ້ວ ເອົາແນ່ບໍ່ໄດ້ ເອົາແນ່ບໍ່ໄດ້ເນາະ. ອັນນີ້ຄືສິ່ງທີ່ບໍ່ສາມາດຄາດເດົາໄດ້ເນາະ. ອັນນີ້ເຮົາກະແນະນຳວ່າ ໜຶ່ງ ຊັບສິນທີ່ເຮົາມີ ເຮືອນ ລົດເນາະ ເງິນ retirement ເງິນ investment ເນາະ. ມີທຸກສິ່ງທຸກຢ່າງທີ່ investment ແມ່ນ ເປັນ stock ບໍ ເປັນ Bitcoin ບໍ ຈັ່ງຊີ້ ເຮົາກໍ ແມ່ນແລ້ວ ທີ່ເຮົາຄວນຢຸດ ແມ່ນ ເອົາເງິນຈຳພວກນັ້ນຖອນອອກມາໂລດ. ແມ່ນແລ້ວ ເອົາມາຝາກແບັງເຮົາໄວ້. ແມ່ນເນາະ ອັນນີ້ເຮົາກໍມາຝາກໄວ້ເນາະທຸກຄົນເນາະ. ອັນນີ້ເຮົາກໍຝາກເຕືອນສະຕິກັບຫຼາຍໆຄົນ ຢ່າລໍຊ້າ ຢ່າຖ້າເວລາເນາະ. ອັນນີ້ແມ່ນຄວນເຮັດໃນເມື່ອເຮົາມີໂອກາດ ຖ້າເຮົາບໍ່ມີໂອກາດ ຄວາມຫຍຸ້ງຍາກມັນຊິນຳມາຫຼາຍເນາະ. ໂອເຄ ມີຫຍັງອີກບໍ່? ເອົ້າ ມັນກໍຍາວແລ້ວເນາະ. ແມ່ນໆ ເພາະວ່າຈັກໜ້ອຍພີ່ນ້ອງຊິເບື່ອ ເຮົາກໍຍັງມີຫຼາຍຢູ່ ຫຼາຍ ເອົາໄວ້ເທື່ອໜ້າຊະເນາະ ເຮົາຊິມາເລົ່າກັນຕໍ່. ຄັນໃຜຢາກໃຫ້ເຮົາເລົ່າຫຍັງ ເຮົາກໍຊິໄປຊອກຂໍ້ມູນ ແມ່ນ ແລ້ວຊິມາເລົ່າສູ່ພີ່ນ້ອງຟັງ ເນາະ. ອັນນີ້ກໍຝາກໄວ້ ຖ້າຫາກວ່າ FC ຄົນໃດ ຫຼືວ່າພີ່ນ້ອງຄົນໃດໄດ້ເຫັນຄລິບນີ້ ມີໄອເດຍດີໆ ກ່ຽວກັບການຝາກເງິນ ຖອນເງິນ ຫຼືວ່າຄວນເຮັດ ຈັດການແນວໃດກັບເລື່ອງເງິນ ກໍຄອມເມັນເຂົ້າມາຊ່ອຍໆກັນເນາະ. ເຮົາກໍມາຊ່ອຍພີ່ນ້ອງລາວເຮົານຳກັນວ່າ ສິ່ງໃດທີ່ມັນຈະດີ ສິ່ງໃດທີ່ມັນຈະມີປະໂຫຍດ ຊ່ອຍກັນເນາະ ແມ່ນ ພີ່ນ້ອງເນາະ. ພໍ້ກັນໃໝ່ເດີ ພົບກັນຄລິບໜ້າ ບາຍບາຍ ບາຍບາຍ.